ຢ່າຟ້າວແກະມັນເດີ. ໂອ້ຍ ຈະກິນນ້ຳປັ່ນເດ້. ສະບາຍດີກ່ອນ ສະບາຍດີ ສະບາຍດີ. ຫັ້ນ ທຸຈ້າດູລະ ທຸຈ້າ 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 ຫັ້ນ ເຫັນບໍ່ ຄົນເລີຍ. ໂອ້ຍ ພີ່ນ້ອງເອີຍເນາະ ຄົນເລີຍ. ຫາກໍມາແຕ່ວຽກເດີ FC ເນາະ. ໂອ້ຍ ສາວມີນາເອີຍ ປັ່ນໃຫ້ກິນແດ່ ປັ່ນກັນເດີ ປັ່ນນ້ຳປັ່ນໃຫ້ເດີເນາະ. ເມື່ອຍ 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 ພີ່ນ້ອງເອີຍເນາະ. ເອົາຈອກທຳມະດາກໍໄດ້ດອກ ເອົານ້ອຍໆກໍໄດ້ ບໍ່ເອົາຫຼາຍ. ແມ່ເຈົ້າກິນໄດ້ໄໝມື້ນີ້? ຫວານ ເນາະ ລອງຊິມເບິ່ງ ກິນກ່ອນພີ່ນ້ອງເອີຍ ບາດນີ້ເນາະ ສີມືສາວມີນາປັ່ນເນາະ. ແຊບຢູ່ບໍ່? ກໍນີ້ຫຍັງ? ຊາບໍ່? ຊາໄທ ຊາໄທເນາະ. ແຊບຢູ່ບໍ່? ສົດຊື່ນ. ພີ່ນ້ອງເອີຍເນາະ ໜ້າລ້າຕາເດືອງເນາະ ເບິດມື້ເບິດເວັນ ພີ່ນ້ອງ FC ເອີຍ ຫາກໍມາແຕ່ວຽກງານເນາະ ຜົມກິນນີ້ກໍໄດ້. ໄອ້ຈິດຊິໄດ້ກິນນ້ຳປັ່ນບໍ່ ອັນນີ້ບໍ່ເມືອ. ເຮີ້ຍເນາະ ເອີຍ ເບິ່ງ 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 ພີ່ນ້ອງເອີຍ ເອົ້າ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ຫາກໍມາແຕ່ວຽກເນາະ ບໍ່ຈິດເອງກໍໄດ້ ຄ່ຳແດ່ພີ່ນ້ອງເອີຍ ມື້ນີ້ 6 ໂມງ ຊິເຂົ້າ 7 ໂມງແລ້ວເນາະ ພຸ້ນ. ໂອ້ຍ ເຮັດຈັ່ງໃດເດ້ນີ້ເນາະ ເມື່ອຍແບບນີ້ ຢາກກິນເຢັນໆເດ້. ແມ່ຄົນນ້ອຍກໍບໍ່ລົງແມ່ ບໍ່ ເອົາເມືອ ເມືອ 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 ແມ່ ແມ່ຈິດ ແມ່ ບໍ່ຢາກເມືອ. ໂອ້ຍ ອ້າຍຊິກິນນ້ຳປັ່ນ. ສະບາຍດີກ່ອນ ສະບາຍດີກ່ອນນະ ສະບາຍດີນ້ອງສຸກສັນ ຫຼານສຸກສັນ. ສະບາຍດີ ສະບາຍດີ. ໂອ້ຍ ພຸ້ນ ທັງສາວເຜິ້ງເພິ່ນ ສົ້ມເນາະ ສະບາຍດີ ສະບາຍດີ ທາງມີນາ ສະບາຍດີ ທາງຕາແມ່ ສະບາຍດີ. ຄາງຍັງບໍ່ເຊົາບໍ່ ຄາງນະ? ມັນເປັນໄງ? ຕາເພິ່ນເປັນຫຍັງ ຕາເພິ່ນນະ? ຄັນໆນະ ຕາຄັນໆນະ. ເປັນຕາແບບນັ້ນເຮົາອີກແລ້ວ ຄັນ. ເອີ້ນວ່າຕາຫຍັງເກາະ ຕາຕໍ້ບໍ່? ແນ່ ຢ່າຟ້າວແກະມັນເດີ. ໂອ້ຍ ຈະກິນນ້ຳປັ່ນເດ້. ສະບາຍດີກ່ອນ ສະບາຍດີ ສະບາຍດີ. ຫັ້ນ ທຸຈ້າດູລະ ທຸຈ້າ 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 ຫັ້ນ ເຫັນບໍ່ ຄົນເລີຍ. ໂອ້ຍ ພີ່ນ້ອງເອີຍເນາະ ຄົນເລີຍ. ຫາກໍມາແຕ່ວຽກເດີ FC ເນາະ. ໂອ້ຍ ສາວມີນາເອີຍ ປັ່ນໃຫ້ກິນແດ່. ປັ່ນກັນເດີ ປັ່ນນ້ຳປັ່ນໃຫ້ເດີເນາະ. ເມື່ອຍ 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 ພີ່ນ້ອງເອີຍເນາະ. ເອົາຈອກທຳມະດາກໍໄດ້ດອກ ເອົານ້ອຍໆກໍໄດ້ ບໍ່ເອົາຫຼາຍ. ແມ່ເຈົ້າກິນໄດ້ໄໝມື້ນີ້? ບໍ່ ເອົາ ເພື່ອໃຫ້ແມ່ນຳ. ບັກຫຳເດ້ ບໍ່ກິນບໍ່? ບໍ່ ຖ້າກິນເປັນຫຍັງ? ໂອ້ຍ ເມືອແລ້ວບໍ່ນະ? ເນາະ ພີ່ນ້ອງເອີຍ ເອົາ ອັນນີ້ຈະເປັນກ່ອງໂຟມ ບໍ່ຈິດໃສ່ອັນນ່າ ຊີ້ນໝູ ປາທູເນາະ ເອົາມາເດ້ເນາະ. ນີ້ເດ້ ເອົາໃຫ້ກັບນ້ອງໆເພິ່ນ ເຂົານ້ອງໄຊຫຼ້າ ນ້ອງດາວ ໂຕນີ້ເນາະ. ເກີບເຮົາມັນຈະນ້ອຍດອກ ມັນບໍ່ໄດ້ໃຫຍ່ໃດ. ຂອງຂ້ອຍໃໝ່ ໃໝ່ບໍ່? ໃສ່ເກີບເຮົາເລີຍ. ຢູ່ໃສລະ? ເອົ້າ ລົງເກີບກັນລະບາດນີ້ເນາະ. ບໍ່ເຫັນເກີບໄດ້ເດືອນ ບໍ່ໄດ້ເຫັນເກີບ ເຫັນເກີບ ໃສ່ເກີບ ຫຼັງບ້ານ ຈັ່ງຫາເບິ່ງດູ. ຈັກແມ່ນຂ້າງໃດ ວ່າແຕ່ແມ່ນຂ້າງໃດ ເພິ່ນເລືອກເອົາເອງ ໂຕນີ້ໃຫຍ່ ໂຕນີ້ນ້ອຍ. ແມ່ນບໍ່? ແມ່ນ. ຕ່າງຢູ່ແມ່ນບໍ່? ຕ່າງຢູ່. ເກີບມາດາວ ບໍ່ ຫາກບໍ່ແມ່ນເກີບເຮົາໂຕນີ້ ມັນເກົ່າແຫຼະ. ໂຕນີ້ບໍ່ແມ່ນ. ບໍ່ ໂຕນີ້ກໍບໍ່ແມ່ນ. ບໍ່ແມ່ນ. ບໍ່ແມ່ນເດ້ ມັນໃໝ່ເດ້ເກີບນະ. ນະ. ເກີບໃໝ່ໆນີ້ໄດ໋. ເອົາມາເບິ່ງກ່ອນ. ບໍ່ເຫັນເກີບໄດ້ ຈັກເຫັນເກີບ ເຈົ້າບໍ່ເຫັນບັດນີ້. ເອີບ ຢູ່ເຮືອນກໍເກີບຢູ່. ອໍ ຮູ້ແລ້ວ ຢູ່ເຮືອນແມ່ເຖົ້າ. ແມ່ເຖົ້າໃຜ? ແມ່ເຖົ້າເຮົາພຸ້ນແຫຼ້ວ. ຄືນີ້ເຈົ້າຖືໄປແບບໃດຊະ? ບໍ່ ເອົາໄປຖືຄູ່ດຽວເລີຍ. ຢູ່ບ້ານປາໄລ່ພຸ້ນ ຢູ່ບ້ານປາໄລ່. ເອົ້າ ຂ້ອຍຖືໄປຕອນຄືນແລກເດ້ ເປັນເຂີຍແລກເດ້. ຢູ່ບ້ານແມ່ເຖົ້າພຸ້ນຕົວນະ. ແລ້ວເກີດຫຍັງໄປຄືນ? ເກີບອີ່ແມ່ເດ້. ເອີ ໂອ້ ຢູ່ບ້ານແມ່ເຖົ້າພຸ້ນຊັ້ນ. ບ້ານອື່ນບໍ່ຢາກ ເຂົາບໍ່ໄດ້ເຫັນເຮົາເກີບເລີຍ. ເກີບເຮຍກ ອໍ ເຈົ້າຊູ້ແທ້ວ່າມື້ນີ້ ເຈົ້າຊູ້ແທ້ນີ້. ໂອ້ ໜ້າຂາວ ໜ້າຂາວກົ້ນໂຕນ. ຄຳວ່າກົ້ນໂຕນນີ້ຂາວບໍ່? ເຈົ້າຊູ້ແທ້ວ່ານີ້. ອ້າວ ສະບາຍດີພໍ່. ເອົ້າ ຫຼານຍັງວ່າ ເອົ້າ ອັນພໍ່ຕູ້ຍັງໜ້າຍັງບໍ່ ອັນນັ້ນຍັງໜ້າເຄັ່ງຢູ່. ຖ້າຝົນຊິຕົກກໍຕົກແຮງເດີມື້ນີ້ນະ. ບັດອັນແມ່ທອງເພິ່ນວ່າໜ້າຫ່ຽວ ແມ່ນຊິບໍ່? ຈັກລົງ ລາວແຕ່ງໂຕມື້ນີ້ນະ. ເອີ ແຕ່ງ ເອີ ແຕ່ງໂຕນະ ມັນໂຕນີ້ຕິ. ຢ່າແລ້ວເນາະພໍ່ເນາະ. ລົງຕັ້ງຝົນໄດ້ບັດ ກ່ອນນອນຫອມ ຫອມທວນໆ. ໃຫ້ເມຍຫອມແກ້ມບໍ່? ເອີ ກໍຫອມແກ້ມດອກ ແກ້ມ ຫອມແກ້ມຜົວ. ເອີ ເມຍບໍ່ໄດ້ຫອມຜົວໄດ້ ແລ້ວລາວຈຶ່ງແຕ່ງໂຕ. ມັນຍັງໃຫ້ບຸມມາຈັກເນາະ ມັນຍັງເຂົາຂີ້ດຽດ. ເອີ ໃຫ້ລຸມມາຈັກ ໄດ້ໃຫ້ເມຍລຸມມາຈັກເນາະ. ກ້ຽງເຮັດກ້ອຍ ໆ. ເອົາ ກ້ຽງໆ ກ້ອຍໆ ຊັ້ນ ເຮັດໄດ້ແລ້ວ. ງາມຊ່ຳເຖົ້າບໍ່? ງາມຊ່ຳເຖົ້າ. ເຮັດຮ້າຍເຂົາຂີ້ດຽດ. ເອົາ ສາວ ງາມສາວ. ພໍ່ຕູ້ຍັງໜ້າເຄັ່ງໜ້າອັນນັ້ນຢູ່ ພໍ່ຕູ້ພຸ້ນນະ. ໃຜ? ຫຼານໃຜ? ອີຫວາງ. ໂອ້ ເອື້ອຍຫວາງ ເອື້ອຍຫວາງເນາະ. ພໍ່ຕູ້ຍັງໜ້າອັນບໍ່ໄດ້ຫ່ຽວໄດ້ຫ່າວ. ເອົາ ສົມຄົນ 70 ໂປ່ງໂປ່ງເປ່ງແລ້ວ. 70 ເທົ່າໃດພໍ່? ເອົານ້ຳປັ່ນໃຫ້ກິນກ່ອນເນາະ. ຂາຍນ້ຳປັ່ນຢູ່ເຮືອນ. ເອົາໄປໃຫ້ແມ່. ຮະ? ອີຊີ ຝົນຕົກເລີຍ. ຝົນຕົກໃສ? ມື້ອື່ນຫັ້ນແຫຼະ. ບໍ່ມີດອກ ຝົນຊິໄດ້ຕົກ. ເອີ ຝົນຕົກ. ບຸນບໍ່ມື້ອື່ນນີ້? ບໍ່ມີ ບໍ່ມີບຸນເນາະ. 6 ຄ່ຳ 6 ຄ່ຳ. ບຸນກໍໄປອີກພີ່ນ້ອງເອີຍ ທັງງານ ທັງມື້ງານ ທັງມື້ບຸນອີກ. 6 ຄ່ຳຍັງເຫິງ. ເອີ ໂອ້ຍ ຈະເມື່ອຍກ່ອນ ໂອ້ຍ. ເຖິງ ເຖິງພີ່ນ້ອງໄປ ບໍ່ມີງານດອກ. ແມ່ນ ກໍພໍດີເລີຍ ມື້ວັນພະ ມື້ອື່ນນີ້ ຕອນແລງມື້ອື່ນນີ້ຊິໄປເອົາຊີ້ນໝູພີ່ນ້ອງເອີຍ. ບໍ່ມີງານ ວ່າຫັ້ນ ງານຈັບສົນເນາະ. ແຕ່ນັ້ນເຂົາກຳລັງລົງມາຊື້ບໍ່? ເອີ ຊ່ວງງານແຕ່ກີ້ ຊ່ວງມັນບໍ່ແມ່ນມີງານນັ້ນເດ້. ອັນນີ້ ເອີ ເດີ ຫວານ ດຽວນີ້ ເນາະ ລອງຊິມເບິ່ງ. ກິນກ່ອນພີ່ນ້ອງເອີຍ ບາດນີ້ເນາະ ສີມືສາມີນາປັ່ນເນາະ. ແຊບຢູ່ບໍ່? ກໍນີ້ຫຍັງ? ຊາບໍ່? ຊາໄທ. ຊາໄທເນາະ. ແຊບຢູ່ບໍ່? ໄດ້ເປັນເດືອນແລ້ວ ທີ່ບໍ່ເປັນເດືອນ. ສົດຊື່ນ. ຢາກກິນແທ້ເນາະ. ຂະໜາດເຈົ້າຂອງປັ່ນຍັງບໍ່ໄດ້ກິນນະ. ເອີ ກໍກິນເຈີໆ ແລ້ວ. ເອົາ ພໍລະ. ພໍແລ້ວບໍ່? ເຢັນ. ເອົາຕະ ອຸດໜູນນີ້ເດີ ພໍ່ແມ່ພີ່ນ້ອງ FC ເດີເນາະ. ຊິອຸດໜູນໄດ້ອັນນີ້ເນາະ ມັນໄປໄກບໍ່ໄດ້ເດ້ນີ້ເນາະ. ລະລາຍເບິດ. ຕ້ອງລົງມາກິນຢ່າງດຽວແບບນີ້ເນາະ. ແມ່ນ ຕ້ອງລົງມາກິນຢ່າງດຽວນີ້. ໄດ້ຂາຍບໍ່ແມ່? ໄດ້ຂາຍກັບ ວ່າຫັ້ນແຫຼະ ເດັກນ້ອຍ. ເອົາເດັກ ມີຈອກ 6000 7000 12000 ຫັ້ນນະ. ເກັບເດັກເກັບນ້ອຍ. ໂອ້ ຕ້ອງເອົາ 10000 ໂລດແມ່. 10000 ຕິ? ບໍ່ 10000 ໂລດ ມັນຈັ່ງຫົວ 10 ຫົວ 10 ໂລດ 10 ຄົນກໍແສນໜຶ່ງແຫຼະ. ອັນນີ້ນະ ເທົ່າໃດເຈົ້າວ່າ? 15 ນີ້. ໂອ້ຍ 12000. ບໍ່ ບໍ່ເອົາໄປຈອກຫົກ ຈອກເຈັດ ຈອກແປດນະ ມັນບາງທີມັນ ຈອກລາຄານະ ລາຄາ 4-5,000 ບໍ່ ມັນຕ່ຳເກີນໄປກໍບໍ່ໄດ້ເດ້. ລາຄາຕ່ຳມັນຕ້ອງໄດ້ຂາຍໄວ້. ເອີ ແລ້ ມີບໍ່ ມີໝູອຸດ ໆ ໄຂ່ບໍ່? ມີອຸດບໍ່? ເບິ່ງດູເຮີ້ຍ ເບິ່ງກ່ອນ ຍຳໆ ໝູສັບຫັ້ນເດ້. ມື້ນີ້ເຮົາເອົາໄປ ມື້ນີ້ກໍມັນງ່າຍນີ້ ສີຂຽວນີ້ ໝົດແລ້ວບໍ່ຈັກ? ເຮົາເອົາໄປເບິດແລ້ວມື້ນີ້. ໄປເບິດແລ້ວຕິ? ໝົດແລ້ວ. ເບິດແລ້ວ ໂອເຄ ໂອເຄ. ອຸດເບິດແລ້ວ. ເອົາໄປ ເອົາເງິນໄປ ຂອງພີ່ນ້ອງເອີຍ. ຂອງກໍຢາກເບິດແລ້ວບັດນີ້ ຕ້ອງຊື້ອີກເນາະ ຕ້ອງມີເງິນຊື້ອີກເນາະ. ເບິດໄດ້ແລ້ວພໍ່. ເຮົາເອົາໄປໃຫ້ນ້ອງດາວມື້ ນ້ອງດາວມື້ເວັນນີ້ ມື້ເຊົ້ານີ້. ເບິດຫຼາຍປານໃດ? ເພິ່ນຊື້ເບິດຫຼາຍປານໃດ? 470,000 ເອີຍ 400,000 ຖ້ວນ ລວມເບິດ ທັງຊີ້ນໝູ ແລ້ວກະເຄື່ອງຂອງນຳນີ້ 400,000. ຕົວນີ້ແຫຼະ ກິນບໍ່ນີ້ ກິນບໍ່ ກິນບໍ່ພໍ່? ນ້ຳປັ່ນ ກິນບໍ່? ກິນບໍ່? ມາເບິ່ງ ເຮົາປ່ຽນຫຼອດກ່ອນ ນີ້ວ່າ ຂີ້ປາກລູກໄປໄດ້ນີ້. ເອົານີ້ ເອົາ ວ່າຈະກິນຫຍັງໃຫ້ພໍ່ກິນ. ເອົາ ກິນແດ່ເດ້ ປັນກັນກິນແດ່ ພໍ່ກັບແມ່ກະ. ລູກກິນກັນເບິດຮອດຈົກນະ. ຫາຍ ພໍ່ ຂໍໂທດຫຼາຍໆ ພີ່ນ້ອງເອີຍ ເຫັນດິດໂລດແທ້ນີ້ເນາະ. ໃຫ້ກິນ ໃຫ້ກິນ ກິນແມ່ ເຈົ້າກໍກິນນະແມ່ ກິນໂລດ. ໃຫ້ມຶງກິນ ມຶງຢາກກິນໄປ ເຈົ້າບໍ່ຢາກນະ ກິນໂລດເຈົ້ານະ. ເອົາ ເນາະ ເອົາສະເພາະເອີຍ ເອົາດູນີ້ ມາສະມາ ກິນ ວ່າຢາກມັນໃຫ້ແມ່ຢູ່. ເອີ ສົດຊື່ນເນາະ. ເຄື່ອງຂອງກໍຊິປະມານນີ້ແຫຼະ ຢາກເບິດແລ້ວພີ່ນ້ອງເອີຍ ຂອງບໍ່ຫຼາຍເນາະ. ເຮັດຈັ່ງໃດເດ້ ຂອງຊິມີນີ້ເນາະ. ໂອ້ ຊື້ນຳເບິດນຳບໍ່ ເບິດ. ຢ່າໃຫ້ມັນເຕັມ ຢ່າໃຫ້ຂອງຫຼາຍກວ່ານີ້ນະ ມັນຍັງອັນນັ້ນຢູ່ສ່ຳນີ້ເນາະ. ເອົາກໍຢ່າເອົາໄດ້ ມັນເດັກຢ່າເອົາເດີ ມັນບໍ່ນະ ອັນນີ້ໄວ້. ພີ່ນ້ອງເອີຍ ນີ້ເດ້ ຕົວຂາຍບໍ່ຂາດນີ້ ຕົວນີ້ເປັນນ້ຳປັ່ນເນາະ ເປັນນ້ຳປັ່ນ ຢູ່ໃນຊ່ວງບັນຍາກາດຮ້ອນໆ ຫັ້ນ ບໍ່ໄດ້ຮູ້ເດ້ ເບິດແຫຼະ. ສອງໃບ. ໂອ້ ພໍດີມື້ອື່ນ ເບິດໄວ. ເອົ້າ ບັດເຕີມເງິນເບິດໄວເດ້ ເຕີມເງິນ. ໂອ້ ເອົາມື້ ອັນ ອີສົມມາມື້ນັ້ນກະຫ້າໃບຫົກໃບເນາະ. ໂອ້ ຫ້າໃບຫົກໃບ. ດຽວຊິຊື້ມາອີກ FC ເນາະ ເຄື່ອງຂອງຕ່າງໆ ໝູນໄປພີ່ນ້ອງເອີຍເນາະ ເລັກໆນ້ອຍໆ ຄືວ່າຫັ້ນແຫຼະ. ໄດ້ຂາຍບັດບໍ່ໄດ້ຂາຍ ບັດໄດ້ຂາຍ ບັດບໍ່ໄດ້ຂາຍເນາະ. ບໍ່ມີຂີ້ແບ້ບໍ່? ໄດ້ຕົ້ມຢູ່ກ່ອນນີ້ຂີ້ແບ້ ນີ້ ຂີ້ແບ້ຊິໄດ້ເອົາໄຂ່ມຸກນີ້ນະ. ຮະ? ໄຂ່ມຸກ ເຈົ້າເວົ້າເທື່ອກວ່າຂີ້ແບ້ເນາະ. ເອົາໄປ ເອົາໄປກິນອັນນ່າຂີ້ແບ້. ໄປກິນຂີ້ແບ້ ຍິນເອົາແຫຼະ ຍິນເອົາໂລດ. ເບິ່ງຊິກວາດໃຫ້ ກວດຂີ້ແບ້ໃຫ້ລາວແດ່. ຄົນເຖົ້າ ເອີ ເອີ້ນວ່າໄຂ່ມຸກພໍ່ເອີຍ. ເອີ້ນຂີ້ແບ້ເນາະ ເຫັນວ່າ ກິນໂລດແມ່ ກິນໂລດ ກິນໂລດ ຍັງດຽວ ກິນໂລດ. ປັນກັນກິນວ່າຊັ້ນເນາະ. ເອີ ພໍດີຊ່ຳນີ້ ກິນຫຼາຍກະອັນນັ້ນ ຢາກແທ້ຂ້ອຍກິນເທື່ອ. ເອີ ເຄື່ອງຂອງເຮົາເນາະ FC ເບິດສູ່ຄູ່ສູ່ຄົນ. ແມ່ນ້ຳແຂງໄດ້ຂາຍຢູ່ບໍ່? ມັນເປັນນຳຢ້ານເຂົາເຈົ້າບໍ່ໄດ້ ມັນຄາວໄດ໋ພີ່ນ້ອງ ມັນຄາວອັນນັ້ນ ມັນຄາວອັນນ່າ. ເອີ້ນວ່າມັນຄາວ ຊີ້ນໝູ ປາທູເດ້ ມັນກໍໄດ້ຄາວເນາະ. ເບິ່ງຂອງເຮົາເນາະ ເຊັກຂອງກ່ອນ FC ເອີຍ. ມີຕູ້ໂຊຄືບໍ່ຄຳນີ້ຄັກຢູ່ເນາະ ບໍ່ຄຳເພິ່ນມີຕູ້ໂຊໂລດ ປາໂຕ ຄືຄັກແທ້ນີ້ວ່າຊັ້ນຫັ້ນນະ. ແຕ່ເຮົາກະສົມເຮົານີ້ແຫຼະຊະເນາະ FC ເອີຍ. ບໍ່ຄຳ ບໍ່ຄຳເພິ່ນມີບຸນວາສະໜາ. ຮ້ານຄ້າໃຫຍ່ກ່ອນ. ຮະ? ຮ້ານຄ້າໃຫຍ່ກ່ອນ. ເຮົາຈະເກາະອອກນີ້ຢູ່ ເຮົາວ່າຢູ່. ນີ້ ຍັບອອກມາພີ້ບັດ ກໍ່ຕົວນີ້. ຄຳວ່າເກາະອອກຂ້າງນີ້ແລ້ວ ເຮົາຊິຄ່ອຍກໍ່ນະ ຄ່ອຍ ອັດຕົວນັ້ນມາ. ເອີ ອັດປ່ອງນັ້ນ. ໄຂອອກນີ້. ແມ່ນໆ ໄຂອອກນີ້ເດ້ ໄດ້ຄືກັນ. ໄຂອອກນີ້ ໄດ້ຄືກັນ. ອັດຕົວນັ້ນ ໄຂອອກນີ້. ຕົວນີ້ເດ້ ເອົາ ຈະວາງແຜນໄວ້ແນວໃດ? ເອົາ ສົມມຸດວ່າຕົວນີ້ ຕົວນີ້ມາເຮັດເລີຍ. ເອົາສັງກະສີບໍ່ພໍ່? ເອົາສັງກະສີອັດບໍ່ ຫຼືວ່າກໍ່? ສັງສີພັບເອົາ ພັບເອົາເດ້. ພັບບໍ່ລະ? ແລ້ວກໍ່ເປັນຫຍັງພໍ່? ກໍ່ໂລດເປັນຫຍັງ? ກໍ່ມັນຫົກໄປ. ເອົ້າ ຢ່າມັນແລ້ວ ຢ່າມັນດອກພໍ່. ຮະ? ຄັນວ່າໄດ້ປະຕູເລື່ອນຍັງວ່າຊິສຸກຕາເນາະ. ຄັນປະຕູເລື່ອນລົງມານະຄັກເນາະ. ອັດຕົວນີ້ ແຕ່ວ່າງົບເຮົານີ້ແຫຼະ ງົບເຮົາບໍ່ມີເນາະ. ບໍ່ມີກໍພັບເອົາຄືຕົວນີ້ເດ້. ຫຍໍ້ເອົາຄືຕົວນີ້. ຢ່າວ່າເຮັດຄືຮ້ານຫວຽດໂລດນີ້ພໍ່. ຮະ? ເຮັດຄືຮ້ານຫວຽດ ຊື້ສັງກະສີມາໃສ່. ບໍ່ໄດ້ ບໍ່ຄັກ. ເອີ ເຮັດແຕ່ກໍ່ແບບນີ້ເດ້. ເອີ ມັນ ເຮັດເປັນຂໍ້ວ່ານີ້ເດ້. ພັບໄປ ມື້ເຊົ້າກໍດຶງມາຊິ ມື້ເຊົ້າກໍພັບໄປພຸ້ນ. ມັນປະຕູບໍ່ຫຼາຍອັນບໍ່ຊະວະ? ຕົວນີ້ເດ້ຊະ ຕົວນີ້ກໍພັບຄືກັນ. ມັນຊິຫຼາຍຫຍັງ? ຕົວນີ້ກໍພັບຄືກັນແມ່ນບໍ່? ເອົາຕົວນີ້ ເອົາຕົວນັ້ນນີ້ອອກມາ. ສະແດງວ່າພັບ 3 ລ້ານບໍ່ພໍ່ນີ້ພໍ່? ແມ່ນກໍ ພັບສາມຂ້າງເດ້ນີ້ແມ່ນບໍ່? ຕົວນີ້ກໍນີ້ ເອົາ ສົມມຸດວ່າຕົວນີ້ກໍ ບັດຕົວນີ້ເດ້ຊະພໍ່? ເອົາອັນນັ້ນມາ. ເອີ ເອົາມາກໍພັບຄືກັນເນາະແມ່ນບໍ່? ບັດຕົວນີ້ເດ້ຊະ ຕົວນີ້ກໍພັບຄືກັນບໍ່ນີ້? ຕົວທາງໜ້ານີ້. ຕົວນີ້ເຮັດຕໍ່ນີ້ບໍ່ໄດ້ບໍ່? ຮະ? ເຮັດຕໍ່ຕົວນີ້ໄປນີ້ ເອົາພໍໃຫ້ມັນເຖິງນີ້. ເອີ ກໍໄດ້. ແລ້ວກໍພັບໄປ ໄດ້ ໄດ້ເນາະ. ເອີ ແຕ່ວ່າຕົວນີ້ເດ້ຊະ? ຮະ? ຕົວນີ້ເດ້? ຮະ? ເຫັນໄໝ? ໂຢ ໂຢ ໄດ້ ໄປເອງມັນໄດ້ ວາງແຜນມາເລີຍ. ກໍພຽງມີບໍ່? ຄັນເຮົາວາງແຜນໃໝ່ ເພາະວ່າເອົາເຫຼັກມາໃສ່ນີ້ແຫຼະພໍ່. ຢ່າມັນໂພຍ ເອົາເຫຼັກມາໃສ່ຂັ້ນໂລດໄດ້ພໍ່ ຂັ້ນໂລດໄດ້ ຂັ້ນໄດ້ກໍເຮັດຈຸ່ງປະຕູນ້ອຍນີ້ໄດ້ພໍ່. ເຮົາທາງເຮົາເຂົ້າມັນກໍນີ້ເຮົາພັບໄວ້. ບໍ່ ພີ້ ທາງເຂົ້ານະ ເອົາທາງເຂົ້າທາງນີ້ຊະບັດນີ້ ທາງເຂົ້າທາງນີ້ ນີ້ ເຮົາຊິເວົ້ານະ ທາງເຂົ້າທາງນີ້ຊະ ເພາະວ່າຕໍ່ໄປເຮົາຊິໄດ້ເກາະອອກ ເກາະອອກບ່ອນໄວ້ລົດ. ອ້າວ ແມ່ຍິ້ມບໍ່ ແມ່ເວົ້າຊິວ່າ ໃຫ້ດອກຍິ້ມ ເປີດປາກ. ເອີ ເປີດປາກກໍໄດ້ແມ່ເນາະ. ເອີ ເວົ້າໃນຄວາມຄິດດອກ. ເຮັດແລ້ວນະ ເສື້ອເຮົານີ້. ເວົ້າເລື່ອງໜີ້ຖົມຫົວໂລດ ອ່ອນລົງພ້ອມບາດໂລດແມ່ ຈັກຊິເວົ້າເຮັດໄປສັງ. ເອີ ເປັນກຳລັງໃຈໂລດເວົ້ານີ້ເນາະ. ເຮັດສອງອັນນະ ເປັນກຳລັງໃຈແລ້ວປານນີ້. ກັບຕົວນີ້ມາອີກ ຕົວນັ້ນກໍຕໍ່ ບໍ່ໄດ້ຍາກເນາະ ເຮົາດຶງມາ ດຶງມາເພື່ອກໍຈະພຸ້ນເລີຍ ໄດ້ອີກພັບໜຶ່ງກໍເທິງໄດ້ກົກເສົາ ຕົວນັ້ນ ບັດໄປເຊົ້າເຮົາກໍໂຍກໄປພຸ້ນ ມັນກໍຄວັກ ພັບເອົາເດ້ ພັບເອົາຄືແບບນີ້ແຫຼະ ຕົວນີ້ ເນາະ ວ່າໄປພີ່ນ້ອງ FC ເອີຍເນາະ. ຕົວນັ້ນກໍເອົາຍ້າຍຕົວນັ້ນມາພີ້ ເວົ້າເນາະ ເວົ້າໄປຊັ້ນແຫຼະພີ່ນ້ອງເນາະ ເວົ້າໃນຄວາມຢາກໄດ້ເນາະ ເຮົາກໍບໍ່ມີເງິນດອກ ເຮົາກໍໄດ້ແມ່ເອີຍ. ແຕ່ເຮືອນຕາສົມເດັດລາວຍັງປອງກັນຢູ່ ຮອມລາວກະ ແຕ່ວ່າພຸ້ນແຫຼະ ຈົນຖ້າມັນມີ ຖ້າມັນມີກໍຈັ່ງເຮັດເນາະ ບໍ່ເຮັດຫວ່າງນີ້ຊິເຮັດຫວ່າງໃດ? ຄຳວ່າເຮັດຫວ່າງນີ້ແຮ່ງຄັກເລີຍ ຄຳວ່າເຮັດຫວ່າງນີ້ ເອົ້າ ບໍ່ມີເງິນມີຄຳ ຊິກໍ່ຕ່າງຫາກໂລດເນາະ. ກໍ່ນ້ອຍໆນະພີ່ນ້ອງເອີຍ. ເຫຼົ້ານີ້ກະຈັ່ງວ່າມັນ ຕົວນັ້ນເນາະ ຍາກນຳເງິນນຳຄຳມັນແຫຼະ ແມ່ນຫຍັງກໍໄດ້ ແຕ່ວ່າ ເອົ້າ ແຕ່ວ່າຫຼັກໆເລີຍກະ ເປີດຝາໂລງອອກໃຫ້ລູກເອີຍນ້ອງແມ່ເຖົ້ານະ ເປີດຝາໂລງອອກ. ແຕ່ວ່າຫຼັກໆເລີຍກະຄືເວົ້າແນ່ແຫຼະພີ່ນ້ອງເອີຍ ຄືເງິນໆຄຳໆ ໃນເລື່ອງຜ່ອນລົດນີ້ແຫຼະສຳຄັນທີ່ສຸດເນາະ. ເລື່ອງຮ້ານນີ້ກະ ເອົ້າ ຄ່ອຍເຮັດຄ່ອຍທຳໄປ ຕົວນີ້ຫັ້ນນະພີ່ນ້ອງເອີຍ. ເອົ້າ ມີແຕ່ວ່າຊິພະຍາຍາມສູ້ໆເນາະ. ສາມີນາ ໄປກິນຫຍັງມື້ນີ້? ຊີ້ນ ຊີ້ນ ເມນູແບບໃດ? ຕົ້ມໝໍ້ຫັ້ນແຫຼະ ຕົ້ມຈ້ຳແຈ່ວ. ຂອງແຊບໄດ໋ ຕົ້ມຈ້ຳແຈ່ວນີ້ເນາະ. ໂອ້ຍ ເອົາ FC ເອີຍເນາະ ຄືຊິປະມານນີ້ແຫຼະພຸ້ນ. ມື້ນີ້ໄປຕະຫຼາດໄດ້ຫຍັງແດ່ມື້ນີ້? ໄດ້ແຕ່ເຄື່ອງນ້ຳປັ່ນ ໄດ້ແຕ່ເຄື່ອງນ້ຳປັ່ນ. ຜົວຊິໄປຊື້ຈອກມາເດ້. ໄດ້ຈອກຕິ? ຈອກນີ້ເຕັມເຮືອນໜຶ່ງຕິ? ຈອກນ້ອຍ ຈອກໃຫຍ່ຫັ້ນນະເນາະ. ເຮັດໄດ້ຈອກໃຫຍ່ ວ່າຊິເຮັດອັນນັ້ນ ຕອນນັ້ນເຮົາເຮັດຫຍັງເຮີ້ຍ ຄືຕະກີ້ຄືຊື້ໃຫຍ່ແທ້ວະ? ຕະກີ້ ກີ້ນະວ່າຊິເຮັດນ້ຳຊົງ ນ້ຳຊົງເນາະ ກາເຟ ກາເຟ ວ່າຊິເຮັດກາເຟນົມ ບໍ່ໄດ້ເຮັດ ເຮັດບໍ່ເປັນ ເຮົາບໍ່ຮູ້ສູດມັນ ມັນກໍເລີຍບໍ່ແຊບ. ໂອ້ ເຂົາຮຽນມາຄັກແນ່ເດ້ເນາະ ແມ່ນ ຮຽນກາເຟ ເປັນໃຫ້ຊື້ມາເຮັດຕິ ລອງເດ້ ເຮັດບໍ່ ເຮັດຄືເຈົ້າຂາຍບໍ່ ເປັນຖົງແບບຢ່າງບໍ່ ແມ່ນ ຖົງກະດາດນະ ພໍຊິມເບິ່ງຢູ່ວ່າກະແລັມໃນຖົງນະ ກະແລັມ ກະແລັມມັນນະ ກາເຟເດ້ນະ ກາເຟ ຕົວຢ່າງກາເຟ ເອົາ ນັ້ນແຫຼະ ບໍ່ຮ້ອນຄັກເດ້ ເອົາ ຟັງໄປພີ່ນ້ອງເອີຍ ສອງສາມໂລໜຶ່ງນ້ອຍຊື້ ມື້ນີ້ບໍ່ໄດ້ຊື້ ເອົ້າ ມັນໜຶ່ງມາມີແຕ່ກາເຟເດ້ ມັນຕ້ອງປົນກັນນຳແດ່ ມັນກາເຟປົນກັນໄຄຢູ່ ນີ້ມີແຕ່ກາເຟເບິດ ພຸ້ນແຫຼະ ພຸ້ນແຫຼະ ດຽວມີເວລາເຮັດມັນອີກເນາະ ເຮັດໄປເລື້ອຍໆ ເບິດຈາກກາເຟກໍຈະເປັນນີ້ແຫຼະນີ້ ເຄື່ອງນ້ຳປັ່ນເຮົານີ້ແຫຼະ ຕົ້ມ ເຮັດຄືເກົ່າເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ດຽວບ່າວຈິດເອງພັກຜ່ອນກ່ອນເດີພີ່ນ້ອງເດີເນາະ. ໄດ້ໄໝໝູ? ອ້າວ ຢູ່ດີມີແຮງພີ່ນ້ອງເອີຍ. ສະບາຍດີ ສະບາຍດີເດີ.